ໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ຕອນບ່າຍຂອງວັນທີ 11 ມິຖຸນາ 2026 ນີ້ ທີ່ຫ້ອງປະຊຸມໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີສະຫາຍ ນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ມີຜູ້ຕາງໜ້າຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດສະມາຊິກພັກ, ຄູອາຈານ ແລະ ນັກສຶກສາພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ແລະ ທິດທາງແຜນການປະຈຳປີ 2026 ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານດ້ານດີດ້ານອ່ອນ ໃນການຊີ້ນຳນຳພາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ຈຸດອ່ອນຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນໄລຍະທີ່ຜ່ານມາ. ໜ່ວຍພັກໂຮງຮຽນການເມືອງ ແລະ ການປົກຄອງແຂວງ ປະກອບມີຄະນະໜ່ວຍພັກຫ້າສະຫາຍ, ຍິງສອງສະຫາຍ, ມີສະມາຊິກພັກທັງໝົດ 77 ສະຫາຍ, ຍິງ 21 ສະຫາຍ. ໃນນີ້ມີສະມາຊິກພັກພະນັກງານ, ຄູອາຈານ 22 ສະຫາຍ, ຍິງ 11 ສະຫາຍ, ສະມາຊິກພັກນັກສຶກສາ 55 ສະຫາຍ, ຍິງ 10 ສະຫາຍ. ຈາກນັ້ນ ຕາງໜ້າຄະນະຈັດຕັ້ງແຂວງ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ເປັນກຽດຂຶ້ນມອບໂດຍສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ແລະ ຂຶ້ນຮັບໂດຍແມ່ນສະຫາຍ ນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ. ໃນໂອກາດນີ້ ສະຫາຍ ພົນຕີ ສົມພອນ ມິດຕະພອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນໄລຍະ 1 ປີຜ່ານມາ ທີ່ຍາດມາໄດ້ເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຂອງໜ່ວຍພັກໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ. ຈາກນັ້ນຍັງໄດ້ເນັ້ນໜັກຫຼາຍບັນຫາ ເປັນຕົ້ນແມ່ນ ໃຫ້ສຶກສາອົບຮົມການເມືອງແນວຄິດໃນເງື່ອນໄຂໃໝ່ ໃຫ້ກວ້າງຂວາງເລິກເຊິ່ງ ແລະ ທ່ວງທັນກັບສະພາບການ, ທັງຮັບປະກັນໃຫ້ມີຫຼາຍວິທີການທີ່ສອດຄ່ອງກັບແຕ່ລະເປົ້າໝາຍ, ຕ້ອງໄດ້ເອົາໃຈໃສ່ປັບປຸງກົງຈັກການຈັດຕັ້ງຂອງຕົນ ແລະ ວຽກງານພະນັກງານໃຫ້ເຂັ້ມແຂງ, ໜັກແໜ້ນ, ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດແທດເຖິງຕົວຈິງ, ປັບປຸງລະບົບກົນໄກການປະສານສົມທົບກັບອົງການຈັດຕັ້ງມະຫາຊົນ, ນຳເອົາແນວທາງນະໂຍບາຍຂອງພັກລັດ, ລະບຽບກົດໝາຍມາຈັດຕັ້ງເຊື່ອມຊຶມໃຫ້ຮັບຮູ້ ແລະ ເຂົ້າໃຈ, ພ້ອມທັງຫັນເຂົ້າສູ່ການຈັດຕັ້ງປະຕິບັດວຽກງານຕົວຈິງໃຫ້ມີຜົນສຳເລັດ, ຊີ້ນຳອົງການຈັດຕັ້ງມະຫາຊົນໃຫ້ເຂັ້ມແຂງ, ຈົ່ງພ້ອມກັນກໍ່ສ້າງໜ່ວຍພັກຂອງອົງການຕົນເອງ ໃຫ້ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕາມແຜນການທີ່ວາງໄວ້.